ເປັນຫຍັງ ຕື່ນເຕັ້ນ ຕື່ນເຕັ້ນ. ໂອ້ ເອີ້ນເພິ່ນອ້າຍບໍ່ ຫຼືວ່າອັນ ເອີ້ນອ້າຍກໍໄດ້ ເອີ້ນອ້າຍເນາະ ເພາະວ່າ ຂ້ອຍກໍບໍ່ຮູ້ດອກວ່າເພິ່ນອາຍຸຈັກປີ ມີແຕ່ເພິ່ນບອກວ່າ ເພິ່ນບອກຂ້ອຍວ່າ ຖາມເພິ່ນເນາະ ບອກແນວໃດ ທະວີຂຶ້ນຢູ່ບໍ່ເຊົາເດີອ້າຍເດີ ຂໍໃຫ້ໂຊກໃຫຍ່ເຂົ້າ ໄດ້ຕະຫຼອດ ຜູ້ເພິ່ນສອນເອື້ອຍ ນ້ອງກໍເຊື່ອ ແຕ່ເຂົາເຈົ້າວ່າດີຫຼືຊົ່ວຢູ່ທີ່ຕົວເຮົາທຳ ແມ່ນ ແມ່ນ ແຕ່ເຮົາກໍເຮັດ ແມ່ນ ສຸດວ່າເຮົາດີ ແລະກໍໝູ່ວ່າບໍ່ດີກໍແລ້ວແຕ່ ບໍ່ເປັນຫຍັງ ໂດຍ ກໍຄືຄຳເມັນ. ສະບາຍດີ ສະບາຍດີພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນ ພໍ້ກັນກັບຊ່ອງແມ່ບຸນມາອີກແລ້ວເດີພີ່ນ້ອງເດີ ພໍ້ກັບຊ່ອງແມ່ບຸນມາມື້ນີ້ພີ່ນ້ອງເອີຍ ຊິເຂົ້າໄປທາງເຮືອນນ້ອງອາເບີຍແຫຼະ ສາວບຸນໂທໃສ່ນ້ອງອາເບີຍສອງສາຍເນາະ ເພິ່ນບໍ່ຮັບ ພໍດີເພິ່ນໂທກັບມາ ສາວບຸນວ່າ ແມ່ມາເຮືອນເດີ ວ່າຊັ້ນ ມາແດ່ ວ່າຊັ້ນ ແຕ່ຕອນນີ້ທາງນ້ອງກໍບໍ່ທັນໄດ້ມາຢູ່ເນາະ ຈັ່ງໃດກໍບໍ່ວ່າກັນພີ່ນ້ອງເອີຍ ແລ້ວແຕ່ເນາະ ຖ້າເລື່ອງຟືນເລື່ອງໄຟແຫຼະ ໃຫ້ເພິ່ນອອກແຕ່ໂຮງໝໍກ່ອນເດີ ວ່າຊັ້ນ ເພິ່ນວ່າເນາະ ພາແມ່ໄປຜ່າຕັດຢູ່ ສາວບຸນກໍຢາກໃຫ້ມັນແລ້ວຄືກັນເດ້ພີ່ນ້ອງເອີຍ ເພາະວ່າເຮົາທ່ຽວໄປທ່ຽວມາຊີ້ ມັນກໍຝົນຕົກຟ້າລົງເນາະ ຢາກໃຫ້ຕໍ່ໃຫ້ມັນແລ້ວຫັ້ນນະ ເພາະວ່າເງິນຄຳເຮົາກໍມອບໃຫ້ແລ້ວ ອີ່ຫຍັງກໍພ້ອມເບິດແລ້ວນະ ລໍແຕ່ຈ່າຍເງິນ ແລ້ວກໍລໍແຕ່ຕໍ່ໄຟມາໃຫ້ ທາງເຮືອນນ້ອງອາເບີຍນີ້ ມີແຕ່ລໍເພິ່ນຕໍ່ມາເທົ່ານັ້ນ ເງິນເຮົາຕຽມພ້ອມຢູ່ແລ້ວວ່າຊິຈ່າຍເນາະ ລຸ້ນໄປນຳກັນພີ່ນ້ອງເອີຍ ບໍ່ຮູ້ວ່າຊິມື້ໃດຊິໄດ້ມາເຂົ້າໃຫ້ເນາະ ໂທໃສ່ແລ້ວກະຢູ່ໂຮງໝໍວ່າຊັ້ນ ສາວບຸນກໍ ໂອ້ ໃຈຈົດໃຈຈ່ອຄືກັນເດ້ພີ່ນ້ອງ ມັນໃຊ້ເວລາດົນນານນະເນາະ ຈັ່ງໃດສາວບຸນກໍຂໍໂທດຂໍອະໄພຫຼາຍໆ ທີ່ຊັກຊ້າພີ່ນ້ອງເອີຍ ສາວບຸນນະບໍ່ໄດ້ຊັກຊ້າເດີ ສາວບຸນມາຕະຫຼອດ ຜູ້ເພິ່ນເຮັດໃຫ້ລະເພິ່ນຕິດທຸລະປະປັງຢູ່ ເພາະວ່າເງິນຄຳກຳແກ້ວເຮົາກໍພ້ອມແລ້ວ ຜູ້ໃຫຍ່ເພິ່ນຝາກມາແຕ່ດົນແລ້ວເນາະ ຂໍໂທດຂໍອະໄພຫຼາຍເນາະ ຂໍໂທດທາງຜູ້ໃຫຍ່ນຳ ທີ່ວ່າມັນຍັງບໍ່ໄດ້ມາດັ່ງໃຈເຮົາພີ່ນ້ອງເອີຍ ມັນບໍ່ຄືດຶງແນວອື່ນນະ ເຮົາດຶງເອງກໍໄດ້ເນາະ ເຮັດກັບຟືນກັບໄຟ ສາວບຸນກໍຢ້ານ ຈັ່ງໃດກະມື້ນີ້ກະສາວບຸນກະເປັນສະພານບຸນໃຫ້ຜູ້ໃຫຍ່ນຳແດ່ພີ່ນ້ອງເອີຍ ມື້ນີ້ທາງບ່າວສັນຍາໝານອີກແລ້ວພີ່ນ້ອງເອີຍເນາະ ລາວຊິຕື່ນເຕັ້ນ ລາວຊິດີໃຈສ່ຳໃດ ມື້ນັ້ນເບິ່ງສະພາບລາວນະ ໂອ້ຍ ດີໃຈ ດີໃຈລະ ມື້ນີ້ບໍ່ຮູ້ວ່າລາວຊິດີໃຈສ່ຳໃດ ໄປເບິ່ງນຳກັນເດີ ທາງບ່າວສັນຍາ ມື້ນີ້ສາວບຸນມີລາງວັນມາໃຫ້ລາວອີກ ມີທາງຜູ້ໃຫຍ່ເພິ່ນເນາະ ຢາກໃຫ້ລາງວັນບ່າວສັນຍາວ່າຊັ້ນ ພໍມີກຳລັງໃຈໃຫ້ລາວໃຊ້ຈ່າຍນີ້ແຫຼະ ເຕີມນ້ຳໝອກນ້ຳມັນ ພີ່ນ້ອງເດີນທາງໄກທຸກຄົນ ຖ້າວ່າບໍ່ມີເງິນກໍໄປບໍ່ໄດ້ ຄືສາວບຸນເຄີຍເວົ້າຫັ້ນແຫຼະ ຖ້າມື້ໃດບໍ່ເຫັນສາວບຸນມາທາງພີ້ ແມ່ນສາວບຸນບໍ່ມີເງິນເຕີມນ້ຳມັນເນາະ ພີ່ນ້ອງເອີຍ ອັນນີ້ເພິ່ນກໍໃຫ້ຄ່ານ້ຳໝອກນ້ຳມັນສາວບຸນ ສາວບຸນກໍເລີຍມາມື້ນີ້ ສາວບຸນເວົ້າແບບບໍ່ອ້ອມຄ້ອມເດ້ ສາວບຸນເປັນຄົນຕົງໄປຕົງມາ ເພາະວ່າສາວບຸນເປັນຄົນບໍ່ມັກຂີ້ຕົວະເນາະ ຖ້າວ່າມີວຽກຫຼາຍໆ ເຮັດແບບໄດ້ເຮັດເຮືອນເຮັດຊານບໍ່ ສາວບຸນຈັ່ງຊິມາພັກຢູ່ແຖວນີ້ ອັນນີ້ມັນບໍ່ມີວຽກຫຍັງຫຼາຍ ຖ້າວ່າເຮົາຊິມາພັກ ມັນກໍຕ້ອງການໃຊ້ຈ່າຍ ການກິນການຢູ່ຫັ້ນແຫຼະ ພີ່ນ້ອງເອີຍເນາະ ຕອນນີ້ສາວບຸນກຳລັງອັນ ເລື່ອງເຮືອນເລື່ອງຊານຂອງນ້ອງອາເບີຍ ເພິ່ນກໍບອກວ່າທາງຜູ້ໃຫຍ່ເພິ່ນກໍບໍ່ໄດ້ຣີບຮ້ອນປານໃດ ຖ້າວ່າບໍ່ໄດ້ເຮັດປີນີ້ກໍປີໜ້າ ເພິ່ນວ່າເນາະ ສາວບຸນກໍພະຍາຍາມຖາມທາງຊ່າງບ້ານຕູ້ໂຈຍຢູ່ ມື້ນີ້ຊ່າງເພິ່ນບໍ່ຢູ່ ສາວບຸນຢາກຖາມ ຢາກໃຫ້ຮັບຮູ້ນຳກັນ ຢາກໃຫ້ຜູ້ໃຫຍ່ເພິ່ນຮູ້ວ່າ ເຮືອນຫຼັງນີ້ມັນຊິໄດ້ເຮັດສ່ຳໃດ ວ່າເພິ່ນຊິໄດ້ເຮັດຕໍ່ຫຼືຈັ່ງໃດ ກໍມີແຕ່ລຸ້ນໄປນຳກັນ ສາວບຸນກໍໄດ້ເນາະ ມີແຕ່ເປັນສະພານບຸນໃຫ້ເພິ່ນຫັ້ນແຫຼະ ຖ້າໃຫ້ຟືນໄຟສຳເລັດເສັດສິ້ນແລ້ວ ສາວບຸນກໍຈັ່ງຊິຄຸຍເບິ່ງວ່າເງິນນຳສາວບຸນນີ້ມັນເຫຼືອສ່ຳໃດ ໄປ ດຽວສາວບຸນກໍຊິເຂົ້າໄປທາງເຮືອນນ້ອງອາເບີຍກ່ອນ ໄປເບິ່ງກ່ອນວ່າເປັນຈັ່ງໃດ ຜູ້ ສຽງຕູ້ລຶກຄຶກຄື້ນຢູ່ພີ່ນ້ອງເອີຍ ເພິ່ນຈັດງານດອງເນາະ ຂອບຄຸນຂອບຄຸນຫຼາຍໆເດີ ທາງຜູ້ໃຫຍ່ເນາະ ທີ່ໄວ້ວາງໃຈສາວບຸນໃຫ້ເປັນສະພານບຸນໃຫ້ອີກແລ້ວເນາະ ຂອບຄຸນຂອບຄຸນຫຼາຍໆ ດຽວເຂົ້າໄປຫາກ່ອນ ທາງບ່າວສັນຍາລາວຢູ່ເຮືອນນ້ອງອາເບີຍນີ້ແຫຼະ ສ່ວນນ້ອງອາເບີຍກໍຈັກມາບໍ່ມາກໍຢ່າລາວພີ່ນ້ອງເອີຍ ປ່ອຍໄປ ລາວໄປຕາມທຳມະຊາດຂອງລາວຫັ້ນແຫຼະ ປ້າເຕີ ເຂົ້າໄປກ່ອນບາດນີ້ ໂອ້ໂທ້ ຄືມາເປັນຈັ່ງຊີ້ເນາະພີ່ນ້ອງເອີຍ ມາແດດມືດມົວແທ້ບາດນີ້ ເບິ່ງເຂົ້າໄປກ່ອນ ໄປເດ້ບາດນີ້ ໂອ້ ຝົນຕົກໃສ່ລະແຈບຄັກປານຫຍັງບາດນີ້ເນາະ. ໄປ ໂອ້ໂຫ ໂທ້ ດຽວໄປທາງພຸ້ນກໍໄດ້ ເສົາຟືນເສົາໄຟເຮົາ ເປັນຈັ່ງໃດເດ້ ໃຜເດ້ຢູ່ນີ້. ທາງເຮືອນນ້ອງອາເບີຍ ເບິ່ງ ຄືມາແດດ ມາແດດຄ່ອງແດດງາມແທ້ອັນນີ້. ພີ້ ເສົາກອງໃສ່ລອຍຢູ່ ພີ່ນ້ອງເອີຍ ຝົນຕົກໃສ່ໃຫ້ມັນແຈບຄັກປານຫຍັງບາດນີ້. ມາຕັ້ງແຕ່ໃບໄມ້ບໍ່ປົ່ງ ໃບໄມ້ແຫ້ງ ມາບັດນີ້ໃບໄມ້ຈົນປົ່ງ ພີ່ນ້ອງເອີຍ ທ່ຽວໄປທ່ຽວມາຢູ່ນີ້ລະເນາະ. ໄປທາງໃດລະເບິ່ງ ທັກທາຍສະບາຍດີທາງພີ້ກໍ ມີແຕ່ໄວລຸ້ນໄດ້ຢູ່ພີ້. ພີ້ທາງເຮືອນ ເອົາ ແມ່ນຫຍັງເນາະບັດນີ້ເນາະ? ໂອ້ຍ ລົ້ມຢູ່ ຮະ ຮະ ເອົາ ສະບາຍດີເດີ. ສະບາຍດີ ໂອ້ຍ ຊິເປັນແມບເນາະ. ບໍ່ ນັ່ງເຢັນ ມັນຮ້ອນ ອາກາດມັນ ຢູ່ນີ້ລະມັນເຢັນບໍ່? ໂດຍ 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 ສະບາຍດີ. ເອົາ ຊິໄປວຽກກ່ອນໜ້ອຍໜຶ່ງ. ໂດຍ ສະບາຍດີເດີ. ໂດຍ ບໍ່ເຢັນຊິໄປໃສ ຂີ້ຕົມແຊ່ກົ້ນຢູ່ນີ້. ໃຜຢູ່ຊະ ຢູ່ທາງໃນຫົວນ້ອຍ. ໂອ້ ສະບາຍດີ. ໂອ້ຍ ແມບຂີ້ຕົມ. ໂດຍ ມັນຮ້ອນແຮງຊ່ວງນີ້ນະ. ຄັນວ່າລົງແຕ່ອູ່ແຮງຊິເຢັນເນາະ. ແມບຫາກເລີຍ. ເອີ ແມ່ນໄດ໋ ເຢັນໄດ໋ຢູ່ນີ້. ເຢັນຂີ້ຕົມແຖວນີ້. ໂອ້ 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 ໃສນ້ອງອາເບີຍໄປທາງໃດລະ ແປນກັບ ໂອ້ ບໍ່ເຫັນໃສ. ເອີ ໂທໃສ່ເພິ່ນສອງເທື່ອແລ້ວ ເພິ່ນກໍຄືຊິຕິດອັນວຽກເພິ່ນຕິ ຢູ່ທາງໃນບ້ານພຸ້ນເນາະ. ແມ່ນ ເນາະ ຢ່າລາວ ໄປຕາມພາສາໄວລຸ້ນນັ້ນແຫຼະ. ເອີ ຕາມພາສາລາວ. ແມ່ນ ໂດຍ ໂດຍ ທາງບ່າວສັນຍາມາແຕ່ມື້ໃດເຈົ້າຫະ? ແຕ່ວານ ແຕ່ພຸ້ນບໍ່? ເອົາ ສະບາຍດີ ມາແຕ່ມື້ນັ້ນພຸ້ນແຫຼະ ຊິກັບມື້ນີ້. ໂອ້ ມື້ນີ້ຊິກັບ. ແມ່ນ ຊິກັບ. ໂອ້ ວ່າຊິອັນເມືອບ້ານ ເພາະວ່າມີວຽກຫຼາຍ. ກໍຊິເລີຍວ່າຊິກັບພຸ້ນແຫຼະ ສອງສາມມື້ພຸ້ນແຫຼະ ຈັ່ງຊິໄດ້ກັບມາ. ຄັນໄດ້ເມືອແລ້ວກໍບໍ່ໄດ້ມາງ່າຍເນາະ. ແມ່ນ ບາງທີກໍຍາມໄຮ່ຍາມນາແຫຼະ ເອື້ອຍອັນເຮັດນັ້ນເຮັດນີ້ ເຮັດນີ້ເຮັດນັ້ນ ແລ້ວກໍມັນກໍວ່າ ໂອ້ ມື້ອື່ນ ມື້ອື່ນ ແລ້ວບໍ່ຮື ບໍ່ຮື ແລ້ວມື້ໜຶ່ງໄປ ເປັນຈັ່ງຊັ້ນໃດ໋. ແມ່ນໆ ມື້ນັ້ນແລະມື້ນີ້ເນາະ. ມື້ນັ້ນແລະມື້ນີ້ ເຮົາໄດ້ກັບບ້ານແລ້ວ ມັນຢາກຍາກເນາະ ບ່າວນ້ອຍເນາະ. ແມ່ນໆ ຫວ່ານກ້າແລ້ວບໍ່ທາງພຸ້ນ? ຍັງ. ກໍເຂົາເຈົ້າກໍຊິໄຖຫົດນາແບບນີ້ຫັ້ນແຫຼະ. ໂອ້ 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 ຄືກັນ ຄືກັນຊະ ທາງຂ້ອຍກໍວ່າວັນທິດນີ້ແຫຼະເພິ່ນຊິແຫກ ເພິ່ນວ່າຊິແຫກປູກເຂົ້າກ່ອນລາວວ່າ. ຂໍໂທດຂໍອະໄພ ບໍ່ມີໝ່ອງນັ່ງ. ບໍ່ມີໝ່ອງນັ່ງ ຊິໄປນັ່ງທາງໃດຊັ້ນ? ມັນຮ້ອນເດ້ຢູ່ນີ້ເນາະ. ມັນຮ້ອນ. ຄັນແມບຂີ້ຕົມຄືບ່າວນ້ອຍວ່າຢູ່ ຂ້ອຍບໍ່ເຂົ້າເດ້ຂ້ອຍ. ເອີ ໂອ້ ສຽງຕູ້ເພິ່ນເຮັດອີ່ຫຍັງພຸ້ນ? ດອງ. ໂອ້ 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 ເພາະວ່າມື້ອື່ນຊິເດີນທາງໄກແດ່ ມື້ອື່ນຊິເດີນທາງໄກ. ຊິໄປໃສ? ຂຶ້ນເຊໂປນບໍ່? ບໍ່ ກໍຄືອັນ FC ຖາມມາຫຼາຍໆຫັ້ນນະ ວ່າອັນເລື່ອງເຮືອນອ້າຍ ກໍເຮົາກໍຊິໄປ ອ້າຍໃສ? ອ້າຍອາດ. ໂອ້ ເພາະວ່າທາງຜູ້ໃຫຍ່ໃຈດີ ທາງບ່າວສັນຍາວ່າຢາກຊ່ວຍເປັນສັງກະສີ ແຕ່ເພິ່ນເຫັນເພິ່ນເຮັດອັນອາໂລຊິງອັນເກົ່າຫັ້ນເດ້ເອື້ອຍ. ໂອ້ ແລ້ວກໍເລີຍທາງຜູ້ໃຫຍ່ໃຈດີ ບ່າວສັນຍາກໍປະສານໄປຫາເພິ່ນແມ່ນບໍ່? ເພາະວ່າເພິ່ນວ່າອັນຍັງຊິຊ່ວຍຄືເກົ່າ ແຕ່ວ່າລໍເພິ່ນຕັ້ງເຮືອນພຸ້ນແຫຼະ. ແຕ່ເຮົາກະເຫັນເຂົາເຈົ້າຍຸຕິແລ້ວ ເຮົາກະຈັກຊິວ່າຈັ່ງໃດ ກະຊິໄປອັນແຈ້ງໃຫ້ FC ໄດ້ຮູ້ໄດ້ເຫັນນຳກັນ. ເອີໆ ວ່າຊິຈັ່ງໃດເນາະ ເຮົາເວົ້າໄປເລື້ອຍໆ ແລ້ວກະບໍ່ອັນບອກເພິ່ນຫັ້ນນະ. ກໍເລີຍວ່າ ເພິ່ນກະຊິ ເຮົາເວົ້າໄປແລ້ວຈັ່ງໃດເພິ່ນຊິວ່າບໍ່ມີສັດຈະເນາະ. ໂດຍ ຈັກໜ້ອຍເພິ່ນວ່າບ່າວສັນຍາ ສັນຍາບໍ່ເປັນສັນຍາ ບໍ່ໄດ້ເດ້ເນາະ. ສັນຍາກາຍເປັນສາຍັນບໍ່? ໂດຍ ເພາະວ່າອັນເຮົາກະຊິໄປແຈ້ງເພິ່ນວ່າອັນເລື່ອງເຮືອນອ້າຍອາດນີ້ ເພິ່ນກໍຍັງຊິຊ່ວຍຄືເກົ່າ. ແຕ່ວ່າອັນເພິ່ນວ່າຕອນໃດກໍໄດ້ ວ່າແຕ່ເພິ່ນເຮັດຫັ້ນນະ. ເພິ່ນກໍຊິຊ່ວຍຄືເກົ່າ ແຕ່ວ່າອັນທາງອັນນີ້ຫັ້ນ ເພິ່ນເອີ້ນວ່າ ເພິ່ນເວົ້າວ່າເຮັດກະຕ໊ອບຕຳບິດເນາະ ແຕ່ວ່າບັດເຮັດໄປແລ້ວ ອຸ້ຍ ໃຫຍ່ຂະໜາດໃດ. ມັນບໍ່ແມ່ນເປັນກະຕ໊ອບແລ້ວ ມັນເປັນເຮືອນແລ້ວບັດນີ້ເນາະ. ບັດນີ້ຫັ້ນນະ. ແຕ່ວ່າສັງກະສີຫັ້ນ ເຂົາເຈົ້າເອົາສັງກະສີໂລຊິງອັນເກົ່າຫັ້ນເດ້ມຸງ. ໂອ້ ກໍເລີຍວ່າ ເຮົາກໍເລີຍຖາມຫາຜູ້ໃຫຍ່ ມັນກໍບໍ່ຮົ່ວດອກອັນເກົ່າ ກໍເຮົາເອົາອັນນັ້ນໄປຕິດໃສ່ ແລ້ວກໍມັນກໍຢູ່ໄດ້. ມັນດີໄດ໋ໂລຊິງ. ແມ່ນ ດີ ແຕ່ວ່າສັງກະສີນີ້ຖືກສົ່ງກໍຢາກໄປໂລດໃດ໋. ໂອ້ຍ ເຈົ້າລອງ ແມ່ນວ່າເວົ້າຂໍອະນຸຍາດນຳແຕ່ພໍ່ແຕ່ແມ່ເນາະ ບໍ່ແມ່ນວ່າກົນຂຶ້ນມາເນາະ. ຄືສັງກະສີນີ້ເຮົາຈະຢຽບອັນຫຼຸບໂນ້ນຫຼຸບໂນ້ນຂອງມັນ ຮ່ອງຂອງມັນບໍ່ໄດ້ບຸ້ມໃດ໋. ແມ່ນ ບໍ່ໄດ້ບຸ້ມ ຢຽບໂລດແຫຼະ. ດຽວນີ້ເຈົ້າບໍ່ຕ້ອງຢຽບ ດຽວນີ້ເອົານິ້ວມືຊີ້ເຂົ້າ ມັນກໍບຸ້ມ ບຸ້ມແລ້ວ ຊ່ຳໃບຕອງ. ໂດຍ ຊ່ຳໃບຕອງ. ແມ່ນ ກໍຍັງໄຄບໍ່ ແຕ່ຄາວຕະກີ້ມັນ ດຽວນີ້ມັນຂອງແບບອອກມາລຽນແບບຫຼາຍ. ໂດຍ. ກະຢ່າ ມັນກະຍັງໄຄກວ່າຫຍ້າຢູ່. ແມ່ນ ສັງກະສີກະເຖິງມັນຊິບໍ່ໝັ້ນ ແຕ່ມັນກະຍັງໄຄກວ່າຫຍ້າ. ຫຍ້ານີ້ກະ ປະມານອັນ 2-3 ໂມງພຸ້ນແຫຼະ ຊິແລ່ນລົດກັບໃຫ້ມັນ ໂອ້ ຫ້ວຍໆແດດ ໃຫ້ແດດມັນຫ້ວຍ ໃຫ້ຫ້ວຍແດດ ບໍ່ແມ່ນຝົນມັນຊິມາອີກບໍ່? ໂດຍ ບໍ່ຮູ້ເດີອັນນັ້ນ. ເຂົາເວົ້າວ່າຝົນຊິຕົກ 3-4 ມື້ພຸ້ນໃດ໋. ໂດຍໆໆ ຫາກທາງເຊໂນບໍ່ຕົກໃດ໋ ມື້ຄືນນີ້ມາພີ້ວ່າເຫັນນ້ຳອັ່ງວ່າ ເອົ້າ ທາງພຸ້ນຄືບໍ່ຕົກວ່າ ຕົກ ມັນຊິຕົກຊ່ວງປະມານອັນຕອນໃດບຸ ມື້ວານນີ້ຕົກຢູ່ ແຕ່ກະບໍ່ໄດ້ຕົກນະ ມື້ວານນີ້ ຕົກແຕ່ມື້ກ່ອນທາງພຸ້ນນະ ຕົກແຕ່ມື້ກ່ອນເນາະ ຄືນມື້ກ່ອນນັ້ນ ຄືນນີ້ບໍ່ໄດ້ຕົກ ມື້ຄືນນີ້. ໂດຍ ເນາະ ເອົ້າ ແດດແຮງເນາະ ບ່ອນນັ່ງບ່ອນຢູ່ບ່ອນເຊົາກໍບໍ່ມີ ພີ່ນ້ອງເອີຍ. ຕຽງນີ້ຈັກຊິຫາມໄປໃສດີເນາະ. ຢາກໄວ້ທາງນີ້ກໍບໍ່ມີໝ່ອງໄວ້ ມັນແບບປຸກພໍດີກະເທີນເນາະ ພໍດີກະເທີນ ພໍດີໄດ້ແຕ່ບ່ອນຍ່າງ ມີແຕ່ເອົາໄປມ້ຽນທາງໃນພຸ້ນແຫຼະ ມັນຕາກແດດຕາກຝົນໄວ້ຊິ ມັນບໍ່ໝັ້ນເດ້. ໂດຍ ຄວາມຂ້ອຍວ່າຢາກເອົາເຂົ້າໃນຫັ້ນຂ້ອຍ ໂດຍ ນັ່ງກິນເຂົ້າກໍໄດ້ເດ້ຢູ່ໃນ ໄດ້. ອັນນີ້ໄວ້ຕາກແດດນີ້ ຄົນຢູ່ກໍຍັງບໍ່ໄດ້ເດ້ນີ້. ຢູ່ສຳລັບກາງຄືນ ສຳລັບກາງຄືນມັນເຢັນດີ. ວ່າຢ່າມັນດອງນີ້ແຫຼະເນາະ. ໂດຍ ຕາກແດດຕາກລົມຫຼາຍກໍບໍ່ຄັກປານໃດ. ທາງນ້ອງເພິ່ນບໍ່ຢູ່ມື້ນີ້ພີ່ນ້ອງເອີຍ ຢູ່ແຕ່ທາງທີມງານເພິ່ນພາກັນນັ່ງຢູ່ນີ້ເນາະ. ມື້ນີ້ຮູ້ສຶກວ່າຂ້າຂ້ອຍມາພໍ້ວ່າສັນຍາ ຮູ້ສຶກວ່າໝານຕະຫຼອດເດ້ວ່າສັນຍານີ້. ອ້າວ ເວົ້າໄດ້ ບໍ່ໄດ້ຝັນຫຍັງບໍ່ມື້ຄືນນີ້? ບໍ່ຕ້ອງຄວາມຝອກຄວາມຝັນແທ້ບໍ່? ເວົ້າອີ່ຫຼີບໍ່ໄດ້ນີ້ຫາ ໂອ້ຍ ຮູ້ສຶກວ່າມີໂຊກເຂົ້າມາເລື້ອຍໆເດ້ ບ່າວສັນຍາເອີຍ. ສາທຸ ໂດຍ ຂໍໃຫ້ມີໂຊກເຂົ້າມາເລື້ອຍໆເດີ. ໂອ້ ຕື່ນເຕັ້ນເດ້. ບໍ່ ໂອ້ຍ ໂດຍ ຕື່ນເຕັ້ນໄປສັງ ບັດເຕີມເງິນໃບດຽວໜຶ່ງກໍໄດ້. ໂອ້ ບັດເຕີມເງິນໃບດຽວ ບໍ່ ບັດເຕີມເງິນໃບດຽວກໍຕື່ນເຕັ້ນແມ່ນບໍ່? ແມ່ນບໍ່? ໂອ້ ເພາະວ່າອັນ ເພິ່ນຊ່ວຍສ່ຳໃດກະ ດີໃຈ ດີໃຈ. ເຮົາໄດ້ນະ ເພາະວ່າອັນ ໂອ້ ເພື່ອເພິ່ນຊິຫາໄດ້ເງິນ 10 ພັນ ເຮົາຍ່າງເລາະເດີ່ນນີ້ບໍ່ໄດ້ເດ້. ບໍ່ໄດ້ເດ້ເນາະ. ໂດຍ ໂອ້ ຈັ່ງໃດກໍຂອບອົກຂອບໃຈທາງຜູ້ໃຫຍ່ເພິ່ນເນາະ. ບໍ່ທັນໄດ້ເຫັນຫຍັງ ຂອບໃຈແລ້ວບ່າວນ້ອຍເອີຍ ເຈົ້າເບິ່ງແດ່ ວ່າສັນຍາຕື່ນເຕັ້ນບໍ່? ແມ່ນ ຕື່ນເຕັ້ນ ໃຫ້ເພິ່ນກໍນັ່ງບໍ່ໄດ້ ໂອ້ ຈັກຊິນັ່ງໃສເດ້. ໄປທາງໃດຊະ? ເຫັນວ່າຕື່ນເຕັ້ນກໍຊິເຕັ້ນຂ້າມມັນຫຼັກຮົ້ວພຸ້ນບໍ່? ດີໃຈພີ່ນ້ອງເອີຍ ດີໃຈບໍ່? ແມ່ນ ດີໃຈແຮງ. ນຳຂ້ອຍກໍດີໃຈນຳຄືກັນ ຂ້ອຍກໍເລີຍຈັກໃສ່ບຸມືກ້ອງຂ້ອຍກໍໄດ້ເນາະ. ເອົ້າ ດີໃຈນຳ ດຽວຂ້ອຍຊິໃຫ້ລາວເຫັນກ່ອນ ຈັກລາວຊິດີໃຈ ຊັ້ນເບິ່ງອັນເໜັບໄມໃສ່ແດ່. ເອົ້າ ຢຸດໆ ຮະ ອະທິຖານກ່ອນ. ເອົ້າ ເອົາ ອະທິຖານເອົາ ຢາກໄດ້ຫຍັງ? ເວົ້າຢອກ ເວົ້າຢອກເນາະ ກໍຄື ໂດຍ ເພິ່ນຊິຊ່ວຍ ເພິ່ນອັນໃຫ້ບ່າວສັນຍາສ່ຳໃດກໍ ໂອ້ຍ ດີໃຈ. ໂດຍ ແຕ່ວ່າ ໂດຍ ອະທິຖານຢອກເອື້ອຍເພິ່ນຊື່ໆ ວ່າ ສາທຸເດີ ວ່າຂໍໃຫ້ເພິ່ນຮັ່ງເພິ່ນມີ ວ່າຊັ້ນຫັ້ນນະ. ໂອ້ ໂອ້ ເອົາ ຕິດໄມກ່ອນ. ໂດຍ ເອົາ ໜິບໆ ມາປ່ຽນທາງເລີຍພີ່ນ້ອງ ກີ້ນີ້ມັນແຄບໂພດຢູ່ເຮືອນນ້ອງອາເບີຍ. ໂດຍ ແມ່ນ ປ່ຽນ ມັນແຄບ ບໍ່ມີໝ່ອງຢູ່ ມັນແດດເນາະ. ແມ່ນ ບໍ່ ຄັນວ່າປຸກກະຕ໊ອບຊິຫຍັບມາໄຄຢູ່ເນາະ. ໂດຍ ໂດຍ ອ້າວ ບາດນີ້ປ່ຽນມຸມ ວານນີ້ນັ່ງຢູ່ ໂດຍ ສະບາຍດີເອື້ອຍ. ໂດຍ ໂດຍ ສະບາຍດີ ສະບາຍດີອີກເທື່ອໜຶ່ງເນາະ. ໂດຍ ອາກາດມັນຮ້ອນເດ້ FC ວ່າສະບູດເອີຍ ເຫັນຍາມໃດ ແມ່ນ ນຸ່ງເສື້ອກັນໜາວ ຄັນວ່າຖອດເສື້ອແຂນຍາວ ມັນຮູ້ສຶກ FC ກໍຖາມຢູ່ໄດ໋ວ່າ ມີເສື້ອໂຕດຽວບໍ່ ບ່າວສັນຍາວ່າ. ເອົາ ລາວມາໄກເນາະ. ໂດຍ ເພາະວ່າທາງເຮົາກໍບໍ່ໄດ້ຊື້ເສື້ອມາຫຼາຍໂຕຫັ້ນນະ. ເພາະວ່າບາງທີກໍເຮົາຢາກເຮັດວຽກຫັ້ນນະ ເຮັດວຽກຊ່ວຍເພິ່ນ ກໍເອົາແບບຊິໄປເລີຍວ່າ ແມ່ນ ແບບສະບາຍໆ. ໂດຍ ເພາະວ່າເພິ່ນກໍເວົ້າຂ້ອຍໄດ້ ຄືວ່ານຸ່ງແຕ່ເສື້ອ ມັນແບບ ມັນຮ້ອນນະ ມັນຮ້ອນ. ຄັນເຮົານຸ່ງ ບັດນີ້ແບບ ອັນເອື້ອຍເຄີຍນຸ່ງເສື້ອແບບຊີ້ແຫຼະ ບ່າວສັນຍາແນມແຕ່ໄກກໍຈື່ເດ້. ບໍ່ ເຄີຍເຫັນໃນຕາແຫຼະເດ້. ໂອ້ ວ່າໝວກອັນນີ້ແບບຊີ້ຕ້ອງເອື້ອຍແນ່ໆວ່າ. ຄັນເຮົາບໍ່ໃສ່ໝວກຫຼືຫຍັງ ເວລາເຮົາອອກມາແດດ ມັນກໍຄ້າຍໆເຮົາໄປນາແຫຼະ ອັນນີ້ຫະ. ໂດຍ ເຮົາບໍ່ໄດ້ເຂົ້າໃນເມືອງເນາະ ມັນບໍ່ຄືແບບວ່າ ເຮົາເຂົ້າໃນເມືອງບ່ອນມັນຮົ່ມມັນເຢັນ ແລ້ວເຮົາກໍນຸ່ງແບບໜຶ່ງ ອັນນີ້ເຮົາອອກມາຊີ້ບັດ ມັນຄືກັນກັບເຮົາມານາ. ໂດຍ ແມ່ນ ມັນຕ້ອງໃສ່ແບບຊີ້ພີ່ນ້ອງເນາະ. ກະ ບ່າວສັນຍາພັດຈະຖືແບບວ່າບາງໆ ແບບຊີ້ ມັນເຢັນດີ ມັນເຢັນດີ ແບບສະບາຍໆ. ເວລາເຮົາຂຶ້ນລົດຂຶ້ນຫຍັງ ເຮົາກໍຖອດອອກ ອັນນີ້ເຮົາອອກມາແດດ ເຮົາກໍ ຄັນຊິຖອດອອກກໍ ອຸ ບາງເທື່ອກໍຖອດຢູ່ ມັນຮ້ອນແຮງໆ ກໍຖອດອອກເນາະ. ມື້ນີ້ກະພີ່ນ້ອງເອີຍ ບ່າວສັນຍາລາວຕື່ນເຕັ້ນ ກໍແຕ່ຢູ່ເຮືອນນ້ອງອາເວີຍພຸ້ນ. ຕື່ນເຕັ້ນອີ່ຫຼີ. ມີຜູ້ໃຫຍ່ເພິ່ນເນາະ ຜູ້ມື້ນັ້ນແຫຼະ ໂດຍ ບ່າວສັນຍາ ຜູ້ເກົ່າອີກ ຈຳໄດ້ຢູ່ບໍ່? ແມ່ນ ໂອ້ ເພິ່ນວ່າ ໂອ້ ເຫັນບ່າວສັນຍາແລ້ວກໍເລີຍວ່າ ເອົ້າ ຢາກໃຫ້ລາວ ຢາກຊ່ວຍລາວ ອີ່ຕົນລາວ ວ່າຊັ້ນ ກໍເລີຍຝາກມາໃຫ້ອີກ ເປັນກຳລັງໃຈໃຫ້ອີກ 1,000 ບາດຄືເກົ່າ ພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ເອົ້າ ເປັນຫຍັງ ຕື່ນເຕັ້ນ ຕື່ນເຕັ້ນ ໂອ້ ເອີ້ນເພິ່ນອ້າຍບໍ່ ຫຼືວ່າອັນ ເອີ້ນອ້າຍກໍໄດ້ ເອີ້ນອ້າຍເນາະ ເພາະວ່າຂ້ອຍກໍບໍ່ຮູ້ດອກວ່າເພິ່ນອາຍຸຈັກປີ ມີແຕ່ເພິ່ນບອກວ່າ ເພິ່ນບອກຂ້ອຍວ່າ ຖາມເພິ່ນເນາະ ບອກແນວໃດ ເພິ່ນກໍບອກວ່າອ້າຍເທ່ ວ່າຊັ້ນເນາະ ໂດຍ ຕາມທີ່ເພິ່ນບອກມາແຫຼະ ເຮົາກໍບໍ່ຮູ້ດອກວ່າເພິ່ນເຖົ້າຫຼືໜຸ່ມສ່ຳໃດ ກໍເຮົາກໍໃຫ້ກຽດເພິ່ນເນາະ. ແມ່ນ. ຄັນເພິ່ນເຖົ້າກວ່າຫັ້ນ ເພິ່ນກໍຄືຊິເອີ້ນພໍ່ ອັນນີ້ເພິ່ນກໍອາດຊິເອີ້ນເຮົາບໍ່ຫຼາຍດອກເນາະ. ແມ່ນ. ເຮົາດີໃຈນຳ ດີໃຈ ເຮົາກໍຄືເກົ່າຫັ້ນແຫຼະ ຕາມເຄີຍ ຕາມເຄີຍແບບໃດກໍຄືອັນເຮົາກໍໄດ້ເງິນເພິ່ນ ກໍທາງບ່າວສັນຍາກໍຊິຕັ້ງມົກຕັ້ງໃຈ ເພາະວ່າກໍຄືເງິນເພິ່ນນີ້ກໍເພິ່ນມາໃຫ້ເຮົາ ເພິ່ນສະໜັບສະໜູນເຮົາ ເຮົາກໍດີໃຈເອື້ອຍ ແຕ່ວ່າເຮົາກໍ ສ່ວນຫຼາຍເຮົາກໍພໍໄດ້ໃຊ້ໄດ້ຈ່າຍ ເຮົາກໍອັນຊ່ວຍເຫຼືອຄົນທຸກໄປຫັ້ນນະ ກໍໄດ້ບຸນນຳກັນອີກ ອັນນີ້ຫັ້ນ. ພໍໄດ້ຊື້ຂອງຝາກຂອງຕ້ອນເນາະ ພໍໄດ້ຊື້ຂອງ ຝາກຂອງຕ້ອນ ແມ່ນ. ເຕີມນ້ຳໝອກນ້ຳມັນ. ແຕ່ວ່າຕື່ນເຕັ້ນບໍ່ ໂອ້ຍ ສຸດຫັ້ນ ຕື່ນເຕັ້ນ ໄດ້ເງິນເພິ່ນ 2,000 ແລ້ວ ຈັ່ງໃດກໍຂອບມົກຂອບໃຈຫຼາຍໆເດີອ້າຍເດີ ກໍຄືບ່າວສັນຍາກໍບໍ່ມີຫຍັງຫຼາຍເນາະ ກໍມີແຕ່ຄຳອວຍໄຊໃຫ້ພອນ ກໍໃຫ້ອ້າຍເພິ່ນ ພໍອັນຕອບແທນບຸນຄຸນເພິ່ນຫັ້ນແຫຼະ ເຮົາກໍບໍ່ມີຫຍັງໃຫ້ເນາະ. ໂດຍ. ເອົ້າ ອ້າຍຫຍັງເກາະ? ອ້າຍເທ່ອັນເກົ່າ. ໂດຍ. ເອົາ ຈັ່ງໃດກໍຂອບອົກຂອບໃຈອ້າຍເທ່ເພິ່ນເນາະ ກໍເຮົາກໍມີແຕ່ຄຳອວຍໄຊໃຫ້ພອນໃຫ້ອ້າຍເພິ່ນ ອ້າຍເອີຍ ສາທຸເດີ ຂໍໃຫ້ໂຊກໃຫຍ່ເຂົ້າ ໂຊກໃຫຍ່ມະຫາສານ ຄັນມີການມີງານ ຢ່າຕ່ຳລົງໃຫ້ສູງວິວ ໃຫ້ເປັນຄິວເປັນຂັ້ນ ບໍ່ມີວັນຊິຕ້ອຍຕ່ຳເດີອ້າຍເດີ ຂໍໃຫ້ມີການມີງານທຳ ໃຫ້ໄດ້ຍົດເລື່ອນຊັ້ນທະວີຂຶ້ນຢູ່ບໍ່ເຊົາເດີອ້າຍເດີ ຂໍໃຫ້ໂຊກໃຫຍ່ເຂົ້າ ກໍມີແຕ່ຄວາມສຸກ ອັນຕະລາຍໄພທຸກຢ່າບຽດບຽນຕົວເຈົ້າ ຂໍໃຫ້ເງິນຄຳເຂົ້າໃຫ້ໄຫຼມາຄືນ້ຳແກງເດີອ້າຍເດີ ໃຫ້ອ້າຍນັ່ງນັບແຕ່ແບັງແລງເຊົ້ານັບບໍ່ໄຫວພຸ້ນເດີ ກໍຊິອວຍພອນອີກອັນເທື່ອໜຶ່ງເນາະ ໃຫ້ອ້າຍເພິ່ນດີໃຈ ເພິ່ນໃຫ້ສອງຊ້ອນ ເຮົາກໍອວຍພອນສອງຊ້ອນສາມຊ້ອນພຸ້ນແຫຼະເນາະ. ສອງເທື່ອເລີຍຕິ. ໂດຍ ໂດຍ ສາທຸເດີ ອັນປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງເດີອ້າຍເດີ ຊື່ວ່າໂພຍໄພຫຍັງຢ່າສູ່ມີດອກມາໃກ້ ຂໍໃຫ້ເງິນຄຳລົ້ນກະເຕັມຖົງລົ້ນໄຖເດີອ້າຍເດີ ຄວາມເຈັບໄຂ້ຢ່າໃຫ້ເວັ້ນ ເວນຮ້າຍສູ່ໃຫ້ມີ ບຸນກຸສົນສ່ວນນີ້ຂໍໃຫ້ເປັນບັນໄດແກ້ວ ສະພານທອງຮອງນັ່ງ ໃຫ້ສຳເລັດໃນຄວາມຫວັງ ດັ່ງມະໂນນຶກໄວ້ ສົມເຈົ້າປາດຖະໜາ ສາທຸ. ຕໍ່ໄປນີ້ບ່າວສັນຍາກະຊິອັນ ເປັນຄົນດີກໍວ່າແມ່ນພີ່ນ້ອງເອີຍ ກໍຄືມີນ້ຳຈິດນ້ຳໃຈທາງອ້າຍເພິ່ນໃຫ້ ກໍ ຕັ້ງອົກຕັ້ງໃຈເຮັດຄລິບເນາະ. ແມ່ນ ກໍຄືເຮົາຊິຕັ້ງອົກຕັ້ງໃຈເຮັດຄລິບ ແລ້ວກໍຊິເປັນຄົນດີ ຊ່ວຍເຫຼືອປະຊາຊົນຜູ້ທີ່ທຸກຍາກ. ໂດຍ. ກໍຄືທາງເຮົາກໍບໍ່ໄດ້ມີເງິນມີຄຳເອື້ອຍ ແມ່ນ ກໍໄປຫາຊ່ອຍ ຄືທາງອ້າຍແກ້ວເພິ່ນ ທາງນ້ອງອາເບີຍ ຫຼືວ່າໃຜໆກໍແລ້ວແຕ່ຫັ້ນນະ. ໂດຍ. ເຮົາກໍຈະເອົາແຮງແລກ ເພາະວ່າເຮົາບໍ່ມີເງິນຊ່ວຍເພິ່ນ ເຮົາເອົາແຮງຊ່ວຍເຮັດຊ່ວຍ ແມ່ນ ທຳ ຊ່ວຍເຮັດເນາະ ຊ່ວຍທຳ ກໍຄືທາງເຮົາມີເງິນຊ່ວຍເພິ່ນ ກໍເຮົາກໍເອົາແຮງແລກຄືເກົ່າ ເພາະວ່າເພື່ອນມະນຸດ ເຂົາວ່າອັນເຮົາຕ້ອງທຳຄວາມດີ ເຂົາເຈົ້າວ່າມາວ່າ ຄວາມຕາຍນັ້ນແຂວນຄໍຄູ່ບາດຍ່າງ ຕື່ນບືນເຊົ້າເຫັນໜ້າຈັ່ງວ່າຍັງ ແມ່ນບໍ່? ແມ່ນ ເພາະວ່າເຮົາບໍ່ຮູ້ວ່າເຮົາຊິເປັນແນວໃດຕໍ່ໄປຫັ້ນນະ ເຮົາຕ້ອງທຳຄວາມດີໄວ້ ເພາະວ່າບ່າວສັນຍາຄິດວ່າເຮົາທຳຄວາມດີ ແບບວ່າເຮົາທຳຄວາມດີກັບຄົນຄົນນີ້ແມ່ນບໍ່? ກໍຄືແບບວ່າເອື້ອຍທຳຄວາມດີກັບນ້ອງ ຫຼືນ້ອງທຳຄວາມດີກັບເອື້ອຍ ຕໍ່ໄປຈະມີຄົນທຳດີກັບເຮົາຕະຫຼອດໄປ. ແມ່ນ. ຄັນເຮົາທຳຊົ່ວ ແມ່ນ ແລ້ວຈະຊົ່ວຕະຫຼອດໄປ. ແມ່ນ. ເຂົາເຈົ້າເອີ້ນວ່າ ຄຳສຸພາສິດເອີ້ນວ່າ ທຳຄວາມດີມີສີແກ່ຕົວ ທຳຄວາມຊົ່ວພາຕົວໝົ່ນໝອງ ປະມານນີ້ແຫຼະເນາະ. ແມ່ນ ເອື້ອຍເຊື່ອເດ້ ການທຳຄວາມດີນີ້ ເຊື່ອ. ໂດຍ. ຖ້າວ່າເຮົາເຮັດຄວາມດີກະມີແຕ່ສິ່ງດີໆເດ້ເຂົ້າມາຫາເຮົາ. ໂດຍ. ຖ້າວ່າເຮົາເຮັດໃນສິ່ງທີ່ບໍ່ດີນີ້ກະ ສິ່ງທີ່ບໍ່ດີກະກັບມາຫາເຮົາ. ແມ່ນ. ເອື້ອຍເຊື່ອ ເພາະວ່າເອື້ອຍກະ ບາງຄົນເພິ່ນກະວ່າເຮົາບໍ່ດີ ເຮົາບໍ່ດີ ກະເຮົາຫ້າມຄວາມຄິດຄົນບໍ່ໄດ້. ແມ່ນ. ເຮົາກະເອົາຄຳທີ່ວ່າທຸກຄົນສອນໃຫ້ເຮົາດີ. ໂດຍ. ສອນຄວາມດີໃຫ້ເຮົາ ເຮົາກະເອົາສິ່ງທີ່ດີໆ ທີ່ທຸກຄົນທີ່ເພິ່ນສອນຄວາມດີ. ແມ່ນ. ທີ່ຜູ້ໃຫຍ່ເພິ່ນເຄີຍສອນເອື້ອຍມາ ທັງເອື້ອຍ ທັງອ້າຍ ທັງແມ່ຮັກຂອງເອື້ອຍນີ້ ແລ້ວກະເອື້ອຍຮັກ ອ້າຍຮັກ ເພິ່ນສອນເອື້ອຍມາ ເອື້ອຍເກັບມາໃຊ້ສິ່ງທີ່ເພິ່ນສອນ. ເອື້ອຍວ່າເອື້ອຍໄດ້ ເອື້ອຍດີບໍ່ ເອື້ອຍກໍບໍ່ດີ ເຮົາເກັບສິ່ງທີ່ເພິ່ນສອນເຮົາມາແລ້ວ ເຮົາໄປໃຊ້ ແມ່ນ ໄປສອນຄົນອື່ນຕໍ່. ຄົນທີ່ເຮົາສອນເຂົາ ເຂົາບໍ່ເຮັດຕາມເຮົາກໍຢ່າ ແຕ່ເຮົາເຮັດຕາມທີ່ຜູ້ທີ່ເພິ່ນສອນເຮົາມານະ ເອື້ອຍເຊື່ອ ເອື້ອຍຈຳໄດ້ຕະຫຼອດ ຜູ້ເພິ່ນສອນເອື້ອຍ. ນ້ອງກໍເຊື່ອ ແຕ່ເຂົາເຈົ້າວ່າດີຫຼືຊົ່ວຢູ່ທີ່ຕົວເຮົາທຳ. ແມ່ນ. ແມ່ນ ແຕ່ເຮົາກໍເຮັດສຸດວ່າເຮົາດີ ແລະກໍໝູ່ວ່າບໍ່ດີກໍແລ້ວແຕ່. ບໍ່ເປັນຫຍັງ. ໂດຍ ກໍຄືຄອມເມັນກໍຫຼາຍຢ່າງຫັ້ນນະ ໂຕດີໂຕຮ້າຍຫັ້ນນະ. ມັນກໍມີບວກມີລົບ. ແມ່ນ ແບບເອື້ອຍນີ້ໄປກັບນ້ອງນີ້ເນາະ ປຽບເໝືອນໄປກິນເຝີ ຫຼືວ່າກິນຫຍັງກໍແລ້ວແຕ່ ເຮົາຢາກອັນເຂົ້າປຽກ ເອື້ອຍພັດຢາກເຝີແບບຊີ້ ແມ່ນບໍ່? ມັນບໍ່ຄືກັນ. ແມ່ນ ຄືກັນ. ເຮົາຢາກນ້ຳເຢັນ ເອື້ອຍພັດຢາກນ້ຳສົ້ມນ້ຳແດງໄປຈັ່ງຊັ້ນ. ແມ່ນ. ອັນນີ້ກໍຄືກັນ. ເຮົາຊິໄປຄິດໃສ່ ໂດຍ ທຸກຄົນມັນບໍ່ ທຸກຄົນນະ ຄົນທົ່ວໂລກເຂົາຊິໃຫ້ເຂົາມາຮັກເຮົາເບິດບໍ່ໄດ້. ໂດຍ. ມັນກໍມີຄົນຮັກ ມີຄົນຊັງເນາະ ເຮົາກໍ ແມ່ນ ບໍ່ມີຫຍັງພີ່ນ້ອງເອີຍ ມີແຕ່ຂອບມົກຂອບໃຈ ໂດຍ ທຸກຄົນ ຂອບມົກຂອບໃຈ ຄົນໃດທີ່ເພິ່ນ ກໍຄືອັນເງິນສ່ວນນີ້ ໂດຍ ບ່າວສັນຍາກໍຊິເປັນອັນທີ່ລະລຶກ ຫຼືວ່າຊິຈົດຈຳໄວ້ຕະຫຼອດເນາະ ຕະຫຼອດການເລີຍວ່າອ້າຍເພິ່ນ ແຕ່ກີ້ມາເຮົາບໍ່ມີເງິນ ອ້າຍເພິ່ນຊ່ວຍ ອ້າຍເພິ່ນຊື່ວ່າອ້າຍເທ່ເນາະ. ກະຈັ່ງໃດກະນ້ອງຊິເປັນຄົນຮູ້ຜູ້ດີ ແລ້ວກະຊິຈົດຈຳຕະຫຼອດໄປ. ອ້າຍກະຄືອັນສິ່ງທີ່ອ້າຍອັນຢາກຊ່ວຍເຫຼືອນ້ອງ ນ້ອງກະບໍ່ມີຫຍັງຕອບແທນ ກະມີແຕ່ອັນຄຳອວຍໄຊໃຫ້ພອນ ໂດຍ ແລ້ວກະເທົ່ານັ້ນແຫຼະເນາະ. ໂດຍ. ຈັ່ງໃດກະຂອບໃຈຫຼາຍ. ໂອ້ຍ ຕື່ນເຕັ້ນແຮງເນາະ. ສອງເທື່ອເລີຍ. ຖາມວ່າອັນ ເອື້ອຍເພິ່ນຖາມວ່າຄືນນີ້ຝັນຫຍັງ? ອັນນີ້ຊິບອກຕົງໆເດີ ກະຄືບ່າວສັນຍາບໍ່ໄດ້ອຳພີ່ນ້ອງ ບໍ່ໄດ້ນອນແຕ່ບ່າຍໂມງໜຶ່ງ. ອ້າວ ເປັນໄດ້ຄືບໍ່ໄດ້ນອນ? ນ້ອງນອນຄົນດຽວໃນເຮືອນນ້ອງອາເບີຍ ແລ້ວກະ ໂອ້ ພະລັງແຕກຄືນ ຝົນຕົກແຮງ ກະເລີຍວ່າຢ້ານ ຢ້ານ ຢາກເອົາໂທລະສັບເອງໄປ ຢາກເອົາໂທລະສັບໃນຖົງ ຢາກໄປຫ້ອຍໄວ້ຢູ່ລຸ່ມ ພັດຢ້ານວ່າອັນຂີ້ຂະໂມຍມາ ພັດໄປລັກເບິດເສຍ. ຄັນຢາກເອົາໄວ້ໃນໂຕເອງ ພັດຢ້ານ ແບບວ່າອັນຢ້ານພະລັງຫັ້ນມັນຈີ້ຫາ. ບໍ່ໄດ້ປິດບໍ່ຊັ້ນ? ປິດໝົດ ແຕ່ຄືຢ້ານ ຢ້ານ. ເອີ ເອົ້າ ຊິເຮັດແນວໃດເດ? ເຂົາບໍ່ລະໄປນອນໃສຊັ້ນ? ນອນເຮືອນພີ່ນ້ອງເພິ່ນ. ໂອ້. ແຕ່ບ່າວສັນຍາກໍເລີຍວ່ານອນໃນນີ້ເປັນໝູ່ເຂົາອ້າຍແກ້ວ. ໂອ້ ເອົາ ອາເບີຍເດ້ຊັ້ນ? ນ້ອງອາເບີຍ ນ້ອງອາເບີຍອັນ ເພິ່ນໄປອັນງານດອງ. ໂອ້. ງານດອງ ເຂົາເຈົ້າເຊີນໄປແຕ່ວ່າ. ໂອ້. ງານດອງນີ້ເດ້ ສຽງຕູດຢູ່ເທິງໆ. ໂອ້ ເຈົ້າກໍເລີຍນອນບໍ່ຫຼັບ. ນອນບໍ່ຫຼັບ ຢ້ານຟ້າດັງ. ຢ້ານຟ້າດັງ. ກໍບາບລາວ. ກໍເລີຍວ່າບໍ່ໄດ້ຝັນຫຍັງເລີຍ ກໍເຫັນອັນ ເຫັນເອື້ອຍມາ ແລ້ວກໍຍິ້ມໆ ຍິ້ມໆ ວ່າ ໂອ້ ເປັນໃດເດ້ວ່າຄືຍິ້ມດີແທ້ວ່າມື້ນີ້ ໂອ້ ບໍ່ຈັກວ່າໂຊກໃຫຍ່ເຂົ້າແລ້ວ. ໂດຍ ໂດຍ ໂອ້ຍ ດີໃຈນຳເດີ ຂອບໃຈຫຼາຍໆ ວ່າສັນຍາເດີ. ໂດຍ ໂດຍ ເອົາ ຕັ້ງມົກຕັ້ງໃຈເນາະ ເຮັດວຽກ ເຮົາກະເຮັດໜ້າທີ່ຂອງເຮົານີ້ແຫຼະ. ໂດຍ. ຊິຈັ່ງໃດຄືເພິ່ນວ່າແຫຼະ ຄືຜູ້ເຖົ້າເພິ່ນເຄີຍບອກເຄີຍສອນເນາະ. ແມ່ນ. ດີຢູ່ກັບຜູ້ທຳ ດີກໍຢູ່ທີ່ຕົວທຳ. ແມ່ນ. ດີຫຼືຊົ່ວຢູ່ທີ່ຕົວເຮົາທຳ. ແມ່ນ. ຊື້ກິນບໍ່ໝົດເຂົາວ່າ. ຄົດກິນບໍ່ດົນ. ຄົດກິນບໍ່ນານ. ແມ່ນ. ໂດຍ ແຕ່ວ່າອັນນີ້ບ່າວສັນຍາກໍຍັງອັນ FC ຄອມເມັນມາກໍຄືອັນ ຈັ່ງໃດກໍຂໍໂທດຂໍອະໄພ ບໍ່ແມ່ນວ່າແຈ້ງເນາະ ກໍຄືບ່າວສັນຍາກໍຢາກເດີນທາງໄປຫາອ້າຍອາດ ເພາະວ່າທາງ FC ບອກມາຫຼາຍອີ່ຫຼີເອື້ອຍເອີຍ. ໂດຍ ເອົາໄປ. ກໍຄືເຮົາກໍຊິໄປແຈ້ງອັນຕາມຜູ້ໃຫຍ່ໃຈດີເພິ່ນບອກເນາະ ເຮົາກໍບໍ່ແມ່ນເງິນເຮົາເອງເນາະເອື້ອຍເນາະ. ຕາມນັ້ນແຫຼະ ບ່າວສັນຍາ ຄືເພິ່ນວ່າ ເພາະວ່າຢາກໃຫ້ FC ທັງໂລກຮູ້ວ່າເຮົາອັນ ກັບຜູ້ໃຫຍ່ເຮົາຍັງອັນໝັ້ນຄົງຄືເກົ່າ ເພິ່ນຍັງຊິຊ່ວຍຄືເກົ່າ ແຕ່ວ່າເທົ່າທີ່ອ້າຍປຸກເຮືອນເນາະ ແບບຊັ້ນແຫຼະ. ເພາະວ່າທາງເຮົາບໍ່ໄດ້ປ່ຽນແປງ ທາງເພິ່ນປ່ຽນແປງ ເຮົາກະເຮັດຕາມນັ້ນແຫຼະ ເຮົາກໍໄດ້ ໂດຍ ເຮົາກໍເຮັດຕາມໜ້າທີ່ເຮົາ. ຈັ່ງໃດກະບ່າວສັນຍາເວົ້າຜິດໃນໃສກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງທັງຫຼາຍເນາະ. ໂດຍ ໂດຍ ເອົາ ບໍ່ນັ້ນດອກ ຄົນເຮົາມັນກະນັ້ນແຫຼະ ຄືເພິ່ນວ່າ ຄືຜູ້ເຖົ້າເພິ່ນເຄີຍບອກເຄີຍສອນແຫຼະ ເຮົາກໍຈົດຈຳ ອ້າວ ສິ່ງໃດມັນດີເນາະ ດີຊົ່ວກໍຢູ່ທີ່ຕົວທຳ. ໂດຍ ຫຍັງເພິ່ນເວົ້ານະ. ໂດຍ ດີຫຼືຊົ່ວຢູ່ທີ່ຕົວເຮົາທຳ. ແມ່ນ. ເຮົາທຳແບບໃດເຮົາກະ ບາງຄົນອັນທຳຊົ່ວແລ້ວກະວ່າແຕ່ທຳດີໄປເລື້ອຍໆ ບາດສຸດທ້າຍມັນຜົນມັນນຳມາ ມັນຍາກໄດ໋ ມັນຍາກ. ມັນກໍຢູ່ນຳໂຕເຮົານີ້ແຫຼະ ຄືເພິ່ນເວົ້າ ດີກໍຢູ່ນຳປາກ ຊົ່ວກໍຊົ່ວນຳປາກ. ໂດຍ. ປາກພາຊົ່ວກໍຊົ່ວ. ໂດຍ. ຄືເຮົາຄືກັນນີ້ແຫຼະ ວ່າຊິໃຫ້ທຸກຄົນມາຮັກມາຫອມເຮົາກໍເປັນໄປບໍ່ໄດ້. ເປັນໄປບໍ່ໄດ້. ໂດຍ. ເຮົາວ່າເຮົາດີບໍ່ ເຮົາກໍບໍ່ໄດ້ວ່າເຮົາດີ ເຮົາກໍເຮັດສ່ຳເຮົາເຮັດໄດ້ນີ້ແຫຼະເນາະ. ໂດຍ. ຊະຈັ່ງໃດມື້ນີ້ພີ່ນ້ອງເອີຍ ສຳລັບຄລິບນີ້ເນາະ ເຮົາກໍຊິຂໍໂຕຈົບກ່ອນ ໄວ້ພໍ້ກັນໃນຄລິບໜ້າພຸ້ນແຫຼະ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ສະບາຍດີ. ສະບາຍດີ. ເອົາ ສະບາຍດີເອື້ອຍ ສະບາຍດີ. ໂດຍ ໂດຍ. ໂດຍ ໂດຍ ໂດຍ.